ສະບາຍດີທຸກຄົນ, ມື້ນີ້ບ່າວດວງກໍພາທຸກຄົນມາເບິ່ງມາຊົມເນາະ ມາທ່ຽວບຸລະກູນ 4 ຫຼືວ່າອ່າງວັງເພີເນາະ ອ່າງລອຍນ້ຳ ຢູ່ທີ່ບ້ານນາດາວ ກຸ່ມຖ້ຳຊ້າງ ເມືອງວັງວຽງ ສປປ ລາວເດີທຸກຄົນເນາະ. ກໍຖືວ່າມື້ນີ້ມີຄົນມາທ່ຽວມາຊົມຫຼາຍ ກໍຄືເປັນຄົນຕ່າງປະເທດເນາະ ຝຣັ່ງ ອັງກິດ ຄົນຢູໂຣບ. ກໍມາຫຼາຍເນາະ ຫຼັງຈາກທີ່ເຂົາເຈົ້າໂດດນ້ຳອາບນ້ຳ ແລ້ວເຂົາເຈົ້າກໍໄປນອນອາບແດດຢູ່ທາງຝັ່ງຂວາພຸ້ນນັ້ນທຸກຄົນ. ທ່ານໃດທີ່ຊື່ນຊອບວິວທຳມະຊາດ ນ້ຳໃສໆເຢັນໆ ທຸກຄົນເນາະ ກະມາທ່ຽວຊົມໄດ້ເດີ ມາທ່ຽວມາອາບມາອີນໄດ້ເນາະ. ຫຼືວ່າມາຮອດນະຄອນຫຼວງວຽງຈັນ ກະອອກຈາກນະຄອນຫຼວງວຽງຈັນມາ ກະປະມານວ່າ 155 ກິໂລແມັດ ປະມານນີ້ທຸກຄົນເນາະ. ກະມາຕົກເມືອງວັງວຽງ ລະອອກຈາກຕົວເມືອງວັງວຽງມາ ກະປະມານວ່າ 15 ກິໂລແມັດທຸກຄົນ ປະມານນີ້. ສ່ວນພີ່ນ້ອງທາງຝັ່ງໄທເນາະ ຜູ້ທີ່ມາກະມາທາງໜອງຄາຍເນາະ ກະມາຂ້າມກະຂົວມິດຕະພາບລາວໄທໜອງຄາຍເນາະ. ກະຖືວ່າຈະເອົາລົດສ່ວນຕົວມາເລີຍກະສະດວກສະບາຍເນາະ ຫຼືວ່າຈະໃຊ້ລົດບໍລິການກະໄດ້ທຸກຄົນ. ອັນນີ້ກະເປັນນ້ຳທີ່ອອກມາຈາກເນາະ ຕີນຜາ ອອກມາຈາກຕີນຜາ ຜາວັງເພີທຸກຄົນເນາະ ຕາມພາສາບ້ານ ພາສາທ້ອງຖິ່ນ ວັງເພີ ອ່າງວັງເພີ ອ່າງວັງໄພ. ແລ້ວກໍຈະມີທຸກຄົນເນາະ ມີປາຈາດ ປາປະເພດນ້ຳຈືດທຸກຄົນ. ສ່ວນຫຼາຍຈະເຫັນແຕ່ປາຈາດຕອນສວຍແບບນີ້. ມື້ນີ້ເນາະທຸກຄົນ ຄົນມາຫຼາຍ ຫຼາຍໆ ມື້ນີ້ນະ. ອັນນີ້ກໍແມ່ນພວກເຂົາເຈົ້າທີ່ໂດດສະລິງເນາະ ໂດດສະລິງຫຼາຍລອບ ເມື່ອຍແລ້ວກໍອາບແດດບາດນີ້ເນາະ. ວ່າຢູ່ໂຊນນັ້ນພຸ້ນທຸກຄົນ ນອນສະລຸຍສະລາຍຢູ່ພຸ້ນ. ຜູ້ໃດຢາກມ່ວນຢາກຄັກກໍມາເດີ. ທີ່ ສປປ ລາວ ອ່າງວັງເພີ ບູລະກູນ ບູລະກູນ 4 ບູລະກູນ 4 ວັງວຽງ. ບັນຍາກາດດີ ອາກາດດີ ຊ່ວງນີ້ເນາະ ຊ່ວງເດືອນ 11 12 ນ້ຳເຢັນ ນ້ຳໃສ. ຈະພາມາເບິ່ງໂຊນບ່ອນນ້ຳອອກນີ້ເນາະ ເຂົາເຈົ້າກະຈະລ້ຽງປາເນາະ ເປັນປາວັງສະຫງວນ ປາຈາດ. ຈັບແດ່ ຈັບປາແດ່ ຈັບປາໃຫ້ເບິ່ງແດ່. ໂອ້ຍ ຈັບແລ້ວມັນຈັບບໍ່ໄດ້ອະ. ໄປເບິ່ງໃກ້ໆ ທຸກຄົນເນາະ ຢູ່ນີ້ບໍ່ເຫັນ. ຄັກໆ ທຸກຄົນເນາະ ມີປາໃຫ້ເບິ່ງໃຫ້ຊົມແດ່. ມາ ມາ. ນອກຈາກນັ້ນທຸກຄົນເນາະ ເພິ່ນກໍມີຮ້ານອາຫານໄວ້ບໍລິການ ກໍຄືຢູ່ທາງນີ້ ມີເຄື່ອງດື່ມ ເຄື່ອງປັ່ນ ອາຫານຫຼາຍໆຢ່າງ. ເອົາເນາະ ທ່ານໃດທີ່ຊື່ນຊອບມັກທ່ຽວມັກຊົມ ກະເຊີນເດີ ເຊີນໄປທ່ຽວເນາະ ທີ່ເມືອງວັງວຽງ ໝູ່ບ້ານນາດາວ ບູລະກູນ 4 ທຸກຄົນ.